ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ. ຕອນນີ້ກະຊິພາພີ່ນ້ອງມາເບິ່ງບັນຍາກາດຕອນແລງໆເນາະ ພາພີ່ນ້ອງໄປຫາກິນຫາຢາກຄືເກົ່າພີ່ນ້ອງເອີຍ ໄປປ່າໄປດົງຄືເກົ່າມື້ນີ້ ມື້ແລງພໍ້ກັນຢູ່ໄອ້ພີ່ນ້ອງ. ຕອນນີ້ກຳລັງຍ່າງໄປຢູ່ເນາະ. ຕອນນີ້ກໍມາຮອດຫ້ວຍເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ມື້ນີ້ກໍໄປຄືເກົ່າພີ່ນ້ອງເອີຍ ໄປມື້ນັ້ນກໍໄປຫາກົບຫາຂຽດພີ່ນ້ອງ ແຕ່ວ່າໄປມື້ນີ້ກໍໄປຫາປູຫາປາເນາະ ເພາະວ່າກົບຂຽດກໍ ມັນກະກິນຫຼາຍເທື່ອແລ້ວເນາະ ມັນກະຢາກເບື່ອແດ່ອາຫານຫັ້ນນາ ຢາກກິນປ່ຽນອາຫານແດ່ວ່າຊັ້ນ. ມື້ນີ້ກະເລີຍໄປຫາປາວ່າຊັ້ນເນາະ. ມື້ນີ້ກະມາລຸ້ນນຳກັນພີ່ນ້ອງວ່າມັນຊິໄດ້ຫຼືບໍ່ເນາະ ໄປລຸ້ນນຳກັນເລີຍພີ່ນ້ອງເນາະ. ຕອນນີ້ກະກຳລັງຮອດເປັນທີ່ຮຽບຮ້ອຍເນາະ ອັນນີ້ມັນຄ່ຳແລ້ວພີ່ນ້ອງເອີຍ. ບັນຍາກາດເນາະ ກັບທີມງານ ຕອນນີ້ກະກຳລັງກຽມເຮັດກິນເຮັດຢາກພີ່ນ້ອງເນາະ ເຮັດກ້ອຍປາບໍ່ ຫຼືວ່າລາບ ແລ້ວແຕ່ຜູ້ມັກວ່າຊັ້ນ ກັບທີມງານເຮົານີ້ແຫຼະພີ່ນ້ອງເອີຍເນາະ ເຮັດກິນເຮັດຢາກນີ້ແຫຼະພີ່ນ້ອງ ຢູ່ກັບທຳມະຊາດກະສ່ຳນີ້ແຫຼະເນາະ ບໍ່ມີຫຍັງຫຼາຍ. ໂອ້ ຄັກ ກີ່ໂມງ ເດີມ ໂອ້ ໄປຈອກໄວ້ ນີ້ເນາະ ເດີມ ອ້າຍ ຍະຕະກອງນີ້ບລວດ ດງໝົດໄວ້ ຄັນລະຢູ່ໃຫ້ໄປຈອກນີ້ໄວ້ ໄວ້ ຄັນໄປຈອກໃຫ້ ໂອ້ ຄັກ ໂອ້ ທີ່ມົງຕະດຸງເກືອແກໄວ້ ເລີຍ ໄວ້ຕິເລີຍ ໄປຈອກໃຫ້ ຂອງກິນຂອງຢາກກະຄົບພີ່ນ້ອງມື້ນີ້. ມືດເນາະ. ຕອນນີ້ກະຖືວ່າກຽມແລ້ວພີ່ນ້ອງເນາະ ກຽມຈິດກຽມໃຈແລ້ວ ຈະກິນເຂົ້າແລ້ວພີ່ນ້ອງເອີຍເນາະ. ມີກ້ອຍປາ ມີລາບເນາະ ໃສ່ກະບັງ ແລ້ວກະມີປີ້ງນຳ ກະຄືຊິແຊບຢູ່ໄດ໋ມື້ນີ້ເນາະ. ກະມີຄວາມສຸກແດ່ໜ້ອຍໜຶ່ງເນາະ ກັບທີມງານວ່າຊັ້ນ. ມາເດີພີ່ນ້ອງເດີ ມາກິນເຂົ້າປ່ານຳກັນເດີ ແຊບໆເນາະ ບາຍບາຍ.